ວົງຕູ້ຜູ້ໃດເນາະ ບາດນີ້ເຈົ້າຂອງເພິ່ນຢູ່ໃສບາດນີ້? ເຮືອນເຄື່ອງສຽງນີ້ເດ້ ເຈົ້າຂອງເພິ່ນ. ໂອ້ ເພິ່ນໄວເນາະ. ໂອ້ ນີ້ເດ້ຕູ້ເພິ່ນ ປໍ ຕູ້ນີ້ເພິ່ນເຮັດເອົາເອງເດ້ ສັງເກດຈາກອັນນີ້ເດ້. ໂອ້ ເປັນໄມ້ເນື້ອດີເນາະ ເພິ່ນເຮັດເອົາເອງເດ້. W ຕາມເບິ່ງ ທາສີຢ່າງດີ. ຕົວນີ້ສຽງແຫຼມ ອັນນີ້ກໍແຫຼມນີ້. ເອົາ ຕອນນີ້ເພິ່ນຊິເປີດໃຫ້ເຫັນໄດ້ບັດນີ້ໄດ໋. ໂອ້ ບັດນີ້ ເອົາ ແນວນັ້ນເນາະ ໜ່ວຍດຽວ ໜ່ວຍນີ້ ໂລ ແບບນັ້ນ. ເອົາ ນີ້ເດ້ ເປັນກິນໄຟແຕ່ຕົວນີ້ເດ້ ກິນໄຟແຕ່ໝໍ້ໄຟນີ້ເດ້ ນີ້ເດ້. ເຖົ້າລາວ ພໍລະຫວ່າງທາງນີ້ ໂອ້ ເພິ່ນເອົາໄປເຮັດວຽກແລ້ວນະ. ເອົາ ໄມ້ຢູ່ ໜັກຢູ່ອ້າຍລາວ. ເອົາ ພໍເພິ່ນລະຫວ່າງທາງນີ້ນະ. ເອົາ ມາພໍນີ້ ລະຫວ່າງທາງນີ້ ເຂົ້າໝູ່ບ້ານນີ້ອີກຈຸດໜຶ່ງ. ອັນນີ້ຜູ້ສາວມາແຕ່ລ້ຽງງົວບັດນີ້. ຂາຍບໍ່ງົວບໍ່? ບໍ່. ບັດນີ້ ເອົາ ໄປທາງໃດບັດນີ້? ຜູ້ໄລ່ເມືອບ້ານພຸ້ນລະ ລ້ຽງງົວ. ເອົາ ທາງນັ້ນ ພໍເພິ່ນອີກແລ້ວນີ້ ນີ້ ຫຼາຍໂຕເລີຍງົວເພິ່ນ. ຈັກໂຕກໍລະງົວນະ? ຫົກໂຕເນາະ. ສາວຄົນໜຶ່ງອີກທີ່ສາລີເຄີຍຖ່າຍເມື່ອຫຼາຍປີ ປະມານປີກວ່ານີ້ແຫຼະ. ນ້ອງຫຍັງເກາະ? ນ້ອງນຸດເນາະ ນ້ອງນຸດກັບນ້ອງເຈົ້າເດ້ ແນວໃດຊື່? ນ້ອງນຸດ ນ້ອງມຸດ ນີ້ເດ້ພີ່ນ້ອງ. ພໍເພິ່ນລະຫວ່າງທາງນະ ເຖົ້າເພິ່ນ ເຖົ້າ ໂອ້ຍ ເພິ່ນຫາຍງົວແລ້ວທາງນັ້ນ. ໃນສວນນີ້ນະ ນ້ອງນຸດ ນ້ອງມຸດວ່າຊັ້ນ. ເອົາ ອ້າຍມາທາງນີ້ກໍເລີຍພໍເພິ່ນ ກໍເລີຍພໍເພິ່ນໃນລະຫວ່າງທາງນີ້ແຫຼະ. ເພິ່ນລ້ຽງງົວກັນຢູ່ນີ້. ບ້ານເພິ່ນກໍພຸ້ນແຫຼະ ມຸ່ງໜ້າໄປທາງໜ້າເພິ່ນແຫຼະ. ຄົນໜຶ່ງນະ ນ້ອງຫຍັງຫັ້ນນະ ຊື່ນີ້ແຫຼະ ຕຸກ ນ້ອງຕຸກ ນ້ອງຕຸກທາງນັ້ນ. ເອີຍ ຜູ້ທາງນັ້ນແຈນັ້ນ ນ້ອງຕຸກ. ສະບາຍດີພີ່ນ້ອງ ສະບາຍດີ ຢູ່ກັບສາລີອີກເທື່ອໜຶ່ງເດີ ອີກຄລິບໜຶ່ງ. ສາລີເປີດຄລິບໃນຈຸດນີ້ ໃນໝູ່ບ້ານແຫ່ງໜຶ່ງ. ຈຸດນີ້ສາລີບໍ່ໄດ້ມາ ໜ້າຈະຢູ່ໃນປີກວ່າແລ້ວລະ. ບ້ານອີກຈຸດໜຶ່ງເປັນບ້ານເກົ່າແກ່ເດ້. ສັງເກດຈາກໃນພາບມີຕົ້ນຂາມຕົ້ນອັນນີ້ ບ້ານເກົ່າແກ່ດັ້ງເດີມອີກຈຸດໜຶ່ງ. ດຽວຊິພາ FC ພາທ່ານຜູ້ຊົມມາຊົມວິຖີຊີວິດໃນເວລາທ່ຽງໆນະ ໜ້າຈະ 10 ໂມງຕອນນີ້. ກິດຈະກຳທີ່ເກີດຂຶ້ນ ພະຍາຍາມລວບລວມພາບໃຫ້ FC ໄດ້ຊົມ. ອັນນີ້ເຮືອນຫຼັງນີ້ຊົງແບບດັ້ງເດີມເລີຍເດ້ນີ້ ເຮືອນແປ້ນພີ່ນ້ອງ ຫຼັງໃຫຍ່ຢູ່. ເປັນຊົງເຮືອນແບບເກົ່າແກ່ດັ້ງເດີມ. ມີເຫື່ອຢູ່ໃນຕາລາງເຮືອນເພິ່ນ ສະແດງວ່າເຂດນີ້ມີເສຢູ່ເດ້ ສະແດງວ່າເຂດນີ້ມີເສຢູ່ເດ້ ເຊິ່ງຈະມີເຫື່ອນີ້ເດ້ ເຫື່ອລຳອາລູມີນຽມນີ້. ດຽວໄປເບິ່ງທາງເສກ່ອນນີ້. ທາງນີ້ເດ້ເສນີ້ ຄັນມີເຫື່ອສະແດງວ່າມີເສ. ເສນີ້ເດ້ພີ່ນ້ອງ ທາງນີ້ເດ້ເສນີ້ ຕາມເບິ່ງນີ້. ມາຢູ່ຈຸດນີ້ອີກບັດນີ້ ອັນນີ້ຄອກແບ້ນະ ແບ້ເພິ່ນນີ້. ແບ້ຕົວນ້ອຍ ຕົວໃຫຍ່ແມ່ໜ້າຈະໄປໝົດແຫຼະ. ຄອກແບ້ ເກັບພາບບັນຍາກາດໃນໝູ່ບ້ານພີ່ນ້ອງ ບ້ານຊົນເຜົ່າບຣູ ເຜົ່າກຣີ ໝູ່ບ້ານທີ່ບໍ່ກວ້າງເດ້. ຈຸດທີ່ສາລີຖ່າຍນີ້ກະຄລິບຫຼັງກະໝູ່ບ້ານນ້ອຍໆ ໝູ່ບ້ານບໍ່ມີໄຟຟ້າເດ້. ບ້ານນີ້ກໍບໍ່ມີໄຟຟ້າຄືກັນນີ້. ສັງເກດເຮືອນເພິ່ນນີ້ ນີ້ຕົ້ນຟ້າວ ຕົ້ນໝາກລະມຸດ ຕົ້ນຂອງປູກຂອງເພິ່ນ ບ້ານດັ້ງເດີມເດ້. ເຖິງຈະມີຕົ້ນໄມ້ພວກເຫຼົ່ານີ້ນີ້. ພີ່ນ້ອງເອີຍ ຖືວ່າໄດ້ເຫັນອີກໜຶ່ງຄລິບທີ່ເຂົ້າມາໃນໝູ່ບ້ານຈຸດນີ້. ຖ້າສາລີມາໃນຊ່ວງຄ່ຳນະ ຈະພົບເຈີຊາວບ້ານ ແລະ ກິດຈະກຳຫຼາກຫຼາຍນະ ແຕ່ຊ່ວງນີ້ ຕອນນີ້ນີ້ຍັງບໍ່ມີກິດຈະກຳຫຍັງເກີດຂຶ້ນ. ຖ່າຍເທົ່າທີ່ສາລີຖ່າຍໄດ້ ເກັບພາບເທົ່າທີ່ສາລີເກັບພາບໄດ້ນີ້ແຫຼະ. ຄວາມງຽບສະຫງົບ ແລະ ມີຄວາມເປັນທຳມະຊາດ ບ້ານນີ້ນະ ສູງ. ນີ້ເດ້ ສັດລ້ຽງຂອງເພິ່ນນີ້ ເປັນງົວ ສັດລ້ຽງຂອງເພິ່ນ. ຕູ້ເດ້. ໂອ້ ວົງຕູ້ເພິ່ນນີ້ ວົງຕູ້ຜູ້ໃດນໍບາດນີ້ ເຈົ້າຂອງເພິ່ນຢູ່ໃສບາດນີ້? ໃຜຢູ່ເຮືອນນໍ? ປາໂທ້ ຕູ້ເພິ່ນນີ້ ສູດໃດອັນນີ້ນະ. ເພິ່ນເອົາໄມ້ໄດ້ເຮັດເອົາ ພີ່ນ້ອງນະ ໜາເລີຍນະ. ຕູ້ເພິ່ນນີ້ ໜ້າຈະຫຼາຍໃບນີ້ ເພິ່ນຄຸມຜ້າໄວ້ນີ້. ໂອ້ ເພິ່ນອອກງານນະ ຈະໄດ້ໃຊ້ງານນະ ຕາມເບິ່ງນີ້. ເພິ່ນປົກໄວ້ຢູ່ ໜ້າຈະເປັນສູດດີບິວໂຕນີ້. ເຄື່ອງສຽງນີ້ເດ້ ເຈົ້າຂອງເພິ່ນ. ໂອ້ ເພິ່ນເປີດໃຫ້ເບິ່ງແລ້ວ ພາໄປເບິ່ງແລ້ວບັດນີ້. ໂຕນີ້ຕູ້ແຜ່ນດິນໄຫວເນາະ. ໂອ້ ນີ້ເດ້ຕູ້ເພິ່ນ. ປາໂທ້ ສຽງກາງໂຕໃດ ສຽງກາງໂຕນີ້ບໍ່? ບັດນີ້ ເອົາ ເອົາ ແປງຢູ່ຫັ້ນເນາະ ແປງແລ້ວເນາະ. ໂອ້ ມີຫຼາຍໃບເດ້ ໜຶ່ງ ອັນນີ້ສອງ ສີ່ ຫຼາຍໜ່ວຍ ເພິ່ນວ່າຫົກໜ່ວຍພຸ້ນ ຕູ້ເບດ. ອຸ້ຍ ຫຼາຍເດ້. ໃສ່ແອມບັດນີ້ ໃນເຮືອນ ໃນເຮືອນບໍ່ ແອມບໍ່? ໃສ່ ໃສ່ ຂຶ້ນເບິ່ງກ່ອນ. ໂອ້ ເອົາ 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 ຂຶ້ນທາງໃດ? ໂອ້ ພີ່ນ້ອງໄດ້ເຫັນເຄື່ອງສຽງເພິ່ນເດ້ ເພິ່ນເຮັດເອງໃນໝູ່ບ້ານນີ້. ເຊລີລົມກັບເພິ່ນແຫຼະ ປີໜຶ່ງເພິ່ນອອກງານຢູ່ເດ້ ເພິ່ນອອກງານຢູ່ນີ້. ນີ້ເດ້ ດອກສຽງກາງເພິ່ນ 15 ໂຕນີ້. ຕູ້ນີ້ເພິ່ນເຮັດເອົາເອງນະ ສັງເກດຈາກອັນນີ້ແນ່. ໂອ້ຍ ໄມ້ນີ້ພີ່ນ້ອງເອີຍ ໃຊ້ງານໄດ້ຫຼາຍປີແລ້ວລະນີ້ ໜ້າຈະເປັນໄມ້ເນື້ອດີນະ ເພິ່ນເຮັດເອົາເອງເລີຍ. ເອົາ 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 ບາດນີ້ ສຽງກາງ ໂຕນີ້ສຽງກາງ ໂຕນີ້ສຽງເບດ W ຕາມເບິ່ງ ທາສີຢ່າງດີ. ໂຕນີ້ສຽງແຫຼມ ອັນນີ້ກໍແຫຼມນີ້. ບາດນີ້ ເອົາ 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 ໃນບ້ານນີ້ ເອົາ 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 ບາດນີ້ ດຽວຂຶ້ນໄປເບິ່ງໃນເຮືອນເພິ່ນກ່ອນ ຂຶ້ນໄປເບິ່ງໃນເຮືອນເພິ່ນກ່ອນ. ໃສບາດນີ້ ເບິ່ງເຄື່ອງປຸງໃນເຮືອນເພິ່ນກ່ອນ. ເອົາ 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 ນີ້ຂຶ້ນມາເຮືອນເພິ່ນແລ້ວບາດນີ້. ໃສນໍເຄື່ອງປຸງບາດນີ້? ໂອ້ ຢູ່ນີ້ເນາະ ຢູ່ຮ້ານພຸ້ນໝົດ. ພາວເວີໃຫຍ່ໄປຮ້ານແລ້ວ ໄປຮ້ານແລ້ວ. ໂອ້ ນີ້ເດ້ ມິກເຊີ ມີອັນນັ້ນ ມີຫຍັງຂອດຄົບເລີຍ. ໂອ້ ມີໝໍ້ຟອງໝໍ້ໄຟ. ບາດນີ້ບ້ານເພິ່ນນີ້ບໍ່ມີໄຟຟ້າເດ້ພີ່ນ້ອງ ເພິ່ນເອົາໂຕນີ້ແຫຼະສາດໄຟນີ້. ນີ້ກໍສຽງແຈັກສຽງແຫຼມຄືກັນ. ອັນນີ້ໝໍ້ຍົກຍັງໃຊ້ງານໄດ້ເນາະ? ໄດ້. ໝໍ້ຍົກກໍຍັງໃຊ້ງານໄດ້. ນີ້ມິກເຊີເພິ່ນ ໂອ້ ເພິ່ນຮັກສາໄວ້ດີເດ້. ສູດນີ້ຍີ່ຫໍ້ໃດນີ້? ໜ້າຈະເປັນມາແຕ່ຫວຽດເນາະ EV ເນາະ. ຍີ່ຫໍ້ເຂດນີ້ເດ້ ເຂດເຊໂປນເດ້ ເພາະວ່າຢູ່ຕິດຫວຽດແຫຼະ ເພິ່ນນິຍົມເອົາເຄື່ອງພວກນັ້ນມາໃສ່ເດ້. ເອົາ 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 ໄດ້ເຫັນເຄື່ອງປຸງຂອງເພິ່ນ ແລະ ຢູ່ຕາລາງກະຕູ້. ປີໜຶ່ງອອກງານຈັກເທື່ອປີໜຶ່ງນີ້? ໂອ້ ຫຼາຍບໍ່? ຫຼາຍ ຫຼາຍເທື່ອເນາະ. 10 ງານ 10 ເຈັດແປດງານ. ເອົາ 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 ຕອນນີ້ເພິ່ນຊິເປີດໃຫ້ເຫັນໄດ້ບັດນີ້ໄດ໋. ນີ້ເພິ່ນຊື້ໂຕນີ້ພ້ອມໄມ້ນີ້ ເພິ່ນຊິລອງໄມ້ເພິ່ນເດ້ ຢາກໃຫ້ສາລີເບິ່ງພ້ອມນີ້. ໂອ້ ເຊັດເຄື່ອງສຽງເພິ່ນລະບັດນີ້. ຄລິບນີ້ພີ່ນ້ອງເຂົ້າມາໃນຈຸດນີ້ ປີໜຶ່ງນີ້ຖືວ່າຫຼາຍງານເນາະ ອອກເນາະ. ຫຼາຍ ຈັກເທື່ອ ຮອດບໍ່ 10 ເທື່ອບໍ່? ຮອດຢູ່. ໂອ້ ອອກແຖວນີ້ບໍ່? ແປດ ແປດເທື່ອ ທາງວິລະພຸ້ນ. ອໍ ໄປຮອດພຸ້ນເນາະ. ໄປ ນີ້ເດ້ ເພິ່ນຊິລອງໄມ້ໄດ້ເດ້ນີ້. ເອົາ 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 ໄມ້ໂຕຊື້ໄມ້ນະ ເພິ່ນຊື້ໄມ້ ເພິ່ນເປີດແອມນະ. ຕູ້ນະຕໍ່ຮຽບຮ້ອຍແລ້ວເນາະ. ເພິ່ນຕໍ່ແລ້ວເດ້ ຕູ້ຕໍ່ຢູ່ລຸ່ມພຸ້ນແລ້ວນີ້ ສຽບໄມ້ໃສ່ນີ້ແລ້ວເດ້. ນີ້ ນີ້ ບາດນີ້ ເອົາ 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 ເຄື່ອງສຽງເພິ່ນພີ່ນ້ອງ ຫັ້ນເດ້. ນີ້ ໂອ້ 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 ບາດນີ້ ເອົາ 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 ໄດ້ ໄດ້ ບາດນີ້ ມາຮອດນີ້ແລ້ວ ເພິ່ນລອງສຽງໃຫ້ເຫັນແລ້ວບາດນີ້ເດ້. ຫັ້ນເດ້ ເອົາ ເອົາ ບາດນີ້ ນີ້ ໂອ້ ບາດນີ້ ເອົາ ເອົາ ແນວນັ້ນເນາະ. ໜ່ວຍດຽວ ໜ່ວຍດຽວ ໂລ ໂລ ແບບນັ້ນ. ເອົາ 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 ບາດນີ້ ໂອ້ ຝັ່ງນີ້ນະໄມ້ເນາະ. ໄມ້. ເອົາ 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 ນີ້ເພິ່ນເປີດພີ່ນ້ອງ ບາດນີ້ ເພິ່ນເປີດເບດເປີດກາງ ຕູ້ດັງນະຢູ່ລຸ່ມພຸ້ນແຫຼະນີ້. ນີ້ແຫຼະ ເພິ່ນກິນໄຟແຕ່ໂຕນີ້ເດ້ ກິນໄຟແຕ່ໝໍ້ໄຟນີ້ເດ້ ນີ້ເດ້. ຄັນມີໄຟຟ້ານະຄັກເນາະ ບາດນີ້ເນາະ ຊ່ຳຊິລອງເລີຍເຄື່ອງສຽງ. ຄັນມີງານມື້ໜ້າບອກເດີ. ແມ່ນ. ມີງານມື້ໜ້າບອກເດີ ຂ້ອຍຊິໄປຖ່າຍທຳຄລິບພ້ອມ. ເພິ່ນຊື້ມາໃໝ່ໂຕນີ້ 800,000 ເພິ່ນວ່າເພິ່ນຊື້ໂຕນີ້ສອງອັນເນາະ ເປັນຄູ່ແບບນີ້ເລີຍໄດ໋ນີ້. ມີສາຍສາກ ມີອັນນັ້ນພ້ອມ. ເອົາ ນີ້ແຫຼະພີ່ນ້ອງ ຈຸດເຄື່ອງສຽງ ສາລີລົງມາແຕ່ເຮືອນອ້າຍເພິ່ນແລ້ວນີ້ ມາຕໍ່ຈຸດນີ້ ນີ້ແຫຼະເຈົ້າຂອງເພິ່ນ. ຄັນມີງານມື້ໜ້າບອກເດີ ມີງານມື້ໜ້າ. ປີໜຶ່ງນີ້ເຈັດແປດເທື່ອ ເພິ່ນວ່າ 10 ເທື່ອເນາະ ອອກງານເນາະ ຖືວ່າອອກງານດີຢູ່ໄດ໋ບັດນີ້. ເອົາ ດຽວເກັບພາບຢູ່ບ້ານໄປນຳພີ່ນ້ອງ. ນີ້ຄືບັນຍາກາດໃນບ້ານນີ້ ກໍຄືພໍ່ເພິ່ນນີ້ແຫຼະເຈົ້າຂອງເຄື່ອງສຽງ. ເພິ່ນກໍຍັງບໍ່ໄດ້ມີຊື່ວົງຫຍັງຕ່າງໆ ແຕ່ວ່າຈະອອກງານຢູ່ເດ້ ສຳລັບເຄື່ອງສຽງເພິ່ນ. ຕ້ອງການກໍສາມາດໂທໄດ້ໃນຍາມທີ່ວ່າຈຳເປັນນະ. ເອົາ ດຽວໄປເບິ່ງທາງນັ້ນ ນ້ອງເພິ່ນຕຳເຂົ້ານະ ໃນເຮືອນນະ ນ້ອງເພິ່ນຕຳເຂົ້າຝັ່ງນີ້ພີ່ນ້ອງ. ສາລີມາຢູ່ຈຸດນີ້ເຫັນອັນນີ້ນະ ເຂົາເອີ້ນວ່າໂຕນີ້ນີ້ ເພິ່ນສາມາດໃສ່ເຂົ້າໄດ້ນີ້ເດ້ ເພິ່ນສານຂຶ້ນມານີ້ ສັງເກດນີ້ ພົບເຈີໃນໝູ່ບ້ານນີ້ ເພິ່ນໜ້າຈະເຮັດໃໝ່ໆນີ້ແລ້ວເດ້ ເພິ່ນເອົາໄວ້ພັດເຂົ້າພັດອັນນັ້ນຕ່າງໆ ຕາກເຂົ້າໄດ້ນີ້ ເພິ່ນຕຳເຂົ້າທາງນີ້ລະນີ້ ເຖົ້າເພິ່ນ ຫຼານເພິ່ນຕຳໄປແລ້ວ ຫຼານເພິ່ນໄປແລ້ວ ໄປແລ້ວຫຼານ ໄປແລ້ວເນາະ. ເລີ່ມແຫຼກແລ້ວ ຫຼານນ້ອຍຕຳເຂົ້າບໍ່ລະ? ນີ້ເດ້ ເມັດເຂົ້າແບບນີ້ເລີຍ ເຂົ້າໄຮ່ເນາະເຖົ້າເນາະ. ແມ່ນ. ໂຕນີ້ເຂົ້າໄຮ່ເດ້ ຕຳເຂົ້າພີ່ນ້ອງ ແຕ່ວ່າແຫຼກນະເຄິ່ງໜຶ່ງລະ. ບັນຍາກາດໃນໝູ່ບ້ານໃນຕົ້ນຂາມເລີຍນະ ໃນເຮືອນເພິ່ນນີ້. ບາດນີ້ມາເບິ່ງທາງນີ້ກ່ອນ ທາງຕາລາງນີ້ເພິ່ນຕາກອັນນີ້ ນີ້ ໝາກກະບົກນະ ໝາກກະບົກນີ້ ສາລີຮູ້ສຶກວ່າຊ່ວງນີ້ຈະເຂົ້າມາໝູ່ບ້ານໃດກໍເຫັນເດ້ ໝາກກະບົກນີ້ ເພິ່ນຕາກໄວ້ແບບນີ້ນີ້ ສາມາດເອົາໄປ ບາງບ້ານເຂົາຂາຍ ເຂົາເຄາະຂາຍ ໃນຄລິບຫຼັງມີຢູ່ເດ້ ທີ່ເອື້ອຍເພິ່ນທຸບໆໆໂຕນີ້ ແຕ່ວ່າພ້ອມກັບເຮືອ ອັນນີ້ເຮືອອາລູມີນຽມມີຢູ່ໃນເຂດນີ້ເດ້ນີ້ ໂຍມ ເພິ່ນບໍ່ໄດ້ໃຊ້ງານແລ້ວ ເພິ່ນຂຶ້ນມາໄວ້ໃນຈຸດໃນຂ້າງເຮືອນແບບນີ້ລະນີ້ ເພິ່ນສາມາດພົບເຈີໃນເຂດນີ້ນະນີ້ ເຮືອ. ໂອ້ ພີ່ນ້ອງເອີຍ ບັນຍາກາດນີ້ຖືວ່າ ໂອ້ ແບ້ໂຕນີ້ ສັດລ້ຽງຂອງເພິ່ນນີ້ ແບ້ ແບ້ລູກນ້ອຍ ເພິ່ນຕຳເຂົ້າຝັ່ງນີ້. ມາເບິ່ງທາງນີ້ ອັນນີ້ເພິ່ນເຜົາຖ່ານນະທຸກຄົນນະ ນີ້ ເພິ່ນເຜົາຖ່ານຢູ່ໃນຂ້າງໃນນີ້ ເພິ່ນໜ້າຈະເຜົາ ອັນນີ້ເພິ່ນກຳລັງເຮັດຂຶ້ນມາແລ້ວນີ້ ນີ້ສັງເກດວ່າເພິ່ນມຸງເພິ່ນອັນນີ້ຍັງບໍ່ແລ້ວຢູ່ເດ້. ເພິ່ນຊິເຜົານີ້ເດ້ ຄວັນອອກຕວດໆຢູ່ນີ້ ຖ່ານຂ້າງໃນນີ້ຈະມີຖ່ານ ເພິ່ນຫາກະເຮັດ ເພິ່ນຖົມດິນໄວ້ນີ້ແມ່ນໝົດເດ້ນີ້ເດ້. ໃນເຮືອນໃນບ້ານເພິ່ນນີ້ພົບເຈີນະ ນີ້ເຟືອງ ເພິ່ນປະກອບສ່ວນຕ່າງໆ ເຮືອນເພິ່ນນະຫຼັງນີ້ລະນີ້ ຫຼັງປູນຢ່າງດີເລີຍ. ເພິ່ນໜ້າຈະສ້າງຫຼາຍປີແລ້ວເຮືອນນີ້ ຕາມເບິ່ງນີ້. ບ້ານເກົ່າແກ່ດັ້ງເດີມເດ້ ສັງເກດຕົ້ນມະຂາມນີ້ຕົ້ນໃຫຍ່ ແຕ່ລະຕົ້ນເປັນຕົ້ນໃຫຍ່ໝົດນີ້ ເຖົ້າເພິ່ນຕຳແລ້ວທາງນີ້. ເອົາ ເກັບພາບ ແລະ ລວບລວມພາບຫຼາຍຈຸດໄປນຳພີ່ນ້ອງ ໃນໝູ່ບ້ານນີ້. ໄປກ່ອນເດີເຖົ້າເດີ ບັດນີ້ເດີ. ນີ້ເພິ່ນຕຳເຂົ້າພີ່ນ້ອງ. ເອົາ ໄປກ່ອນບັດນີ້ ຢາກຢູ່ກອງຝັ່ງອື່ນນຳ ພາບຫຼາຍຢ່າງໄປນຳ ເກັບພາບເປັນຂັ້ນເປັນຕອນຫຼາຍໆຢ່າງນະ. ບ້ານນີ້ມັນບໍ່ມີໄຟພີ່ນ້ອງ ບ້ານໜຶ່ງທີ່ບໍ່ມີໄຟ ເພິ່ນບໍ່ໄດ້ມີໄຟໃຊ້ເດ້. ນີ້ເພິ່ນເອົາໄຟໃຊ້ນະ ເຟັນໂຊລາເຊວເພິ່ນເດ້ ເພິ່ນໃຊ້ໄຟນະ. ບ້ານນີ້ບໍ່ມີໄຟນະ ເພິ່ນຈະເອົາອັນນັ້ນລະໃສ່. ເອົາ ບັດນີ້ເກັບພາບຈຸດອື່ນໆໄປນຳ. ນີ້ຄືເລື່ອງລາວທີ່ສາລີເກັບພາບໃນຈຸດນີ້ ໃນໝູ່ບ້ານແຫ່ງໜຶ່ງທີ່ບໍ່ມີໄຟຟ້າອີກຈຸດໜຶ່ງ. ຫ່າງຈາກບ້ານເກົ່ານີ້ໜ້າຈະຢູ່ໃນຫຼາຍກິໂລຢູ່ເດ້ ຫ່າງຈາກບ້ານເກົ່າສ່ວນຫຼາຍນີ້. ເຮັດຫຍັງບັດນີ້? ເອົາເລີຍ ເອົາເລີຍ ເອົາເລີຍ. ຖ່າຍທຳຊ່ວງນີ້ ເວລານີ້ບໍ່ມີກິດຈະກຳເນາະ. ຫຍັງນີ້ ມາເບິ່ງທາງນີ້ກ່ອນ ກິນເລີຍ ກິນເລີຍ. ໂຕນີ້ບ່ອນໄກ່ນະ ບ່ອນໄກ່ເພິ່ນອັນນັ້ນ ຄອກໄກ່ ບ່ອນໄກ່ໄຂ່ນີ້ທຸກຄົນນີ້. ສາມາດຂັງ ແລະ ໄຂ່ໄດ້ ນີ້ເດ້. ທາງເຂົ້າທາງນີ້ ປະຕູເຂົ້າທາງນີ້. ຊ່ວງຄ່ຳໜ້າຈະເປັນໄກ່ເຕັມຢູ່ແລ້ວແຖວນີ້. ສ່ວນທາງຫຼັງນີ້ກະຄອກແບ້ ຕົວນີ້ກະຄອກແບ້. ຈຸດນີ້ພໍ່ເຖົ້າເພິ່ນມັດຮົ້ວສວນນີ້ ຮົ້ວອ້ອມເຮືອນເພິ່ນນີ້. ໂອ້ ເພິ່ນຈັດຕອກຢ່າງດີ ໄມ້ຟາງເດ້ຕົວນີ້ເດ້. ນີ້ເດ້ ໄມ້ຟາງທີ່ເພິ່ນຕັດມາຈາກປ່າ ສາມາດໃຊ້ງານໃນແບບນີ້ເດ້ ສາມາດໃຊ້ໄດ້ນີ້ເດ້. ນີ້ເພິ່ນຕັດຢ່າງດີແລ້ວມາເຮັດມານັ້ນ ກະພົບເຈີໃນເວລານີ້ ໃນຈຸດນີ້ລະ ໃນໝູ່ບ້ານນີ້. ຂະໜາດທີ່ຝັ່ງທົນກໍເພິ່ນກິນຕຳກິນອັນນັ້ນຫຼາຍໆຢ່າງ. ເຮັດຈັກມື້ແລ້ວນີ້ພໍ່ເຖົ້າ? ຫາກະເຮັດມື້ນີ້ບໍ່? ໂອ້ ຂັງແບ້ອັນນັ້ນໄດ້ເນາະ ສັດໃຫຍ່ເນາະ ເຂົ້າເຮືອນບໍ່ໄດ້ ກະໂອເຄຢູ່ເດ້. ບາດນີ້ເອົາສາລີເຂົ້າມາໃນເຮືອນຫຼັງນີ້ອີກ ເຂົ້າມາເປັນຄັ້ງທີສອງນະ. ເຮືອນຫຼັງນີ້ນີ້ມີຜູ້ສາວຄົນໜຶ່ງເດ້ໃນເຮືອນ. ສາລີກໍເຄີຍຖ່າຍນ້ອງເພິ່ນຕັ້ງແຕ່ຊ່ວງປີກາຍແມ່ນແຫຼະ ມາຢ້ຽມຢາມອີກເທື່ອໜຶ່ງ. ຍັງເຫັນເພິ່ນຢູ່ໃນ ນັ່ງໃນເຮືອນນີ້. ບາດນີ້ສາລີເຄີຍຖ່າຍແຕ່ເມື່ອກ່ອນນະ ດຽວເຈີກັນອີກບາດນີ້ເທື່ອໜຶ່ງ. ບໍ່ຮູ້ຄືກັນວ່າຍັງໂສດຫຼືແນວໃດນີ້ ຍັງຊິເອົາຜົວແລ້ວບໍ່? ຊື່ແນວໃດກໍລືມແລ້ວ. ດຽວຂຶ້ນໄປເບິ່ງໜ້ອຍໜຶ່ງກ່ອນ. ຊື່ແນວໃດກໍ? ອອຍ. ນ້ອງອອຍ ແມ່ນລະ ນ້ອງອອຍ. ເພິ່ນມີອັນສາຍນັ້ນຜູກແຂນ ເພິ່ນຜູກແຂນໃນມື ເພິ່ນເປັນໄຂ້ເດ້ພີ່ນ້ອງ. ສາລີລົມກັນເມື່ອກີ້ ເພິ່ນໜ້າຈະເຊົາໄຂ້. ຈັກມື້ເປັນໄຂ້ນະ? ທິດບໍ່? ເພິ່ນໄຂ້ເດ້ພີ່ນ້ອງ ເພິ່ນເປັນຫວັດຢູ່. ເອົາ ສາລີກໍເລີຍມາ ຜ່ານມາທາງນີ້ກໍມາຢ້ຽມມາຢາມອີກເທື່ອໜຶ່ງ. ນ້ອງອອຍ ມາປີນີ້ນີ້ຍັງໂສດເນາະ ຫຼືວ່າມີແລ້ວບໍ່? ໂສດ. ດັດຟອກດັດຟັນນີ້ໄດ໋ປີນີ້ພີ່ນ້ອງ. ບັດນີ້ ເອົ້າ ນ້ອງອອຍ ຢູ່ທີ່ໝູ່ບ້ານນີ້ລະ ພໍ້ເພິ່ນອີກເທື່ອໜຶ່ງບັດນີ້ ມາຢ້ຽມມາຢາມ. ນີ້ກໍເຮືອນນ້ອງເພິ່ນ ສອງເອື້ອຍນ້ອງເດ້ເພິ່ນກະ ສາວໂສດຄົນໜຶ່ງໃນໝູ່ບ້ານ ສອງເອື້ອຍນ້ອງ. ຜູ້ນ້ອງນັ້ນໄປແລ້ວເພິ່ນວ່າ ໄປວຽກທາງອື່ນນະ. ອັນນີ້ກະຜູ້ເອື້ອຍ. ບັດນີ້ເອົາພີ່ນ້ອງ ດຽວເກັບພາບຈຸດອື່ນໆໄປນຳ. ສີສາລີມາໃນໝູ່ບ້ານນີ້ກໍມາຢ້ຽມມາຢາມນະ ບໍ່ໄດ້ມີຫຍັງດອກພີ່ນ້ອງ ມາຢ້ຽມມາຢາມຊື່ໆນີ້ລະ. ຖ່າຍທຳພໍເປັນຂັ້ນຕອນ. ຄັນດີ ອັນເຊົາໄຂ້ຢຸດແລ້ວກໍຊິໄປເຮັດວຽກບໍ່? ບໍ່ໄດ້ໄປບໍ່? ເອົາ ບັດນີ້ ປະມານນີ້ກ່ອນບັດນີ້. ໄປກ່ອນເດີບັດນີ້ເດີ ໄປກ່ອນບັດນີ້. ເອົາ ປະມານນັ້ນລະ ເພິ່ນຢູ່ໃນເຮືອນເພິ່ນນະ. ດຽວເກັບພາບຈຸດອື່ນໄປນຳພີ່ນ້ອງ ໃນໝູ່ບ້ານ. ສວຍງາມ ສວຍງາມບັດນີ້ ບັນຍາກາດງຽບ. ອັນນີ້ກໍງົວ ງົວຊາວບ້ານນີ້ ງົວສັດລ້ຽງຂອງຊາວບ້ານ ເພາະວ່າມັນຊ່ວງຄ່ຳແລ້ວ ງົວເລີ່ມມາບ້ານແລ້ວ ເພິ່ນຈະລ້ຽງໄປຕາມເດີ່ນນີ້ລະ. ໃຈກາງໝູ່ບ້ານເລີຍ ເຂົ້າມາປຸບໝູ່ບ້ານແລ້ວກໍເຫັນຕົວນີ້ແລ້ວໄດ໋ນີ້ເດ້ ແຜງໂຊລາເຊວ. ບ້ານເພິ່ນນີ້ເປັນບ້ານໜຶ່ງທີ່ບໍ່ມີໄຟຟ້າອີກຈຸດໜຶ່ງນະພີ່ນ້ອງນະ ນີ້ ແລ້ວກໍເລີຍມີແຜງໂຊລາເຊວນີ້ສາດໄຟຕ່າງໆ ສາດໄຟໃສ່ແບັດ ບໍ່ ຫຼືວ່າໝໍ້ໄຟຕ່າງໆນະ ຫັ້ນນະ. ບັດນີ້ເຂົ້າມາໃນໝູ່ບ້ານ ແລ້ວກໍເອົາໄປໃຊ້ງານຕໍ່. ດູພີ່ນ້ອງ ສາລີມາຕອນນີ້ນີ້ໜ້າຈະເປັນຊ່ວງ 1 ໂມງ 2 ໂມງນະ ເພາະວ່າເປັນຊ່ວງຄ່ຳໆ ກ່ອນນີ້ນີ້ຈະມີກິດຈະກຳ ແລະ ສິ່ງທີ່ສາມາດເກັບພາບໄດ້ ແລະ ຖ່າຍທຳບັນຍາກາດໃນໝູ່ບ້ານພີ່ນ້ອງເນາະ. ອີກໜຶ່ງໝູ່ບ້ານຊົນເຜົ່າກຣີທີ່ມີຄວາມເປັນດັ້ງເດີມຄ່ອນຂ້າງຫຼາຍເດ້ພີ່ນ້ອງນະ. ນີ້ສັງເກດຈາກຝາເຮືອນຫຼັງທີ່ສາລີຢູ່ນີ້ກໍ ໂອ້ ບົ່ງບອກໄດ້ວ່າຝາທີ່ວ່າ ແຕ່ວ່າເສົາແປນຄືແປນຫຼ່ຽມຢູ່ ແຕ່ວ່າຝາເຮືອນເພິ່ນນີ້ຄ່ອນຂ້າງເປັນດັ້ງເດີມເດ້ ພີ່ນ້ອງ. ຕົ້ນມ່ວງນະ ຕົ້ນໃຫຍ່ເລີຍ. ບັດນີ້ສາລີມາຢູ່ຈຸດນີ້ ເພິ່ນຕາກເຂົ້າ ອັນນີ້ເຂົ້າ ເຂົ້າໃນດຽວເນາະ. ເພິ່ນຕາກໄວ້ນີ້ ກໍຕາກໄວ້ແດດໃນຍາມທີ່ອັນນັ້ນ ເພິ່ນກໍເອົາໄປສີໄປຕຳຕໍ່ນີ້. ພົບເຈີໃນຄ່ອນຂ້າງຫຼາຍໆໝູ່ບ້ານນະ ອອກຈາກຈຸດນັ້ນແລ້ວມາຕໍ່ໃນຈຸດນີ້. ເຂົ້າໃນໄຮ່ໃນສວນ ໝູ່ບ້ານນະຢູ່ຝັ່ງນີ້. ເອີ ພີ່ນ້ອງ ມາພໍ້ຈຸດນີ້ ບໍ່ຮູ້ເພິ່ນຕົ້ມຫຍັງອັນນີ້ ໜ້າຈະຕົ້ມອາຫານແລ້ວນີ້ ຕາມເບິ່ງນີ້. ໂອ້ ຄວັນໄຟຢູ່. ອໍ ນີ້ແຫຼະ ເຮືອນເພິ່ນນະ ຈະຢູ່ທາງນີ້. ເຈົ້າຂອງຈະໄປທາງໃດ? ຫັ້ນເດເອື້ອຍ ເພິ່ນໜ້າຈະແມ່ນນັ້ນນະ. ຕົ້ມຫຍັງອັນນີ້ເອື້ອຍ? ໜໍ່ໄມ້. ເພິ່ນຕົ້ມໜໍ່ໄມ້ເດ້ ຜູ້ ເພິ່ນຢູ່ຕາລາງເຮືອນພຸ້ນແຫຼະ ຕົ້ມໜໍ່ໄມ້ວ່າຊັ້ນ. ເອົາ ຕົ້ມອາຫານ ຕົ້ມໜໍ່ໄມ້ສູ່ກິນໃນຍາມທ່ຽງໆນີ້ນະ. ໂຕນີ້ແຟນໂຊລາເຊວນະ ແຟນທີ່ເພິ່ນກຳເນີດກະແສໄຟຟ້ານີ້. ບ້ານນີ້ບໍ່ມີໄຟຟ້າເດ້ພີ່ນ້ອງ ເພິ່ນຈະເອົາໂຕນີ້ແຫຼະກຳເນີດໄຟ. ມີຄວາມງຽບໃນບ້ານນີ້ເດ້ ງຽບສະຫງົບ. ຜູ້ ເຮືອນຫຼັງນັ້ນກໍໃຫຍ່ຢູ່ນະ. ຍາມຄ່ຳໆ ເລີ່ມຄ່ຳແລ້ວນະ ກິດຈະກຳຊາວບ້ານນີ້ ຖ່າຍທຳເທົ່າທີ່ຖ່າຍໄດ້ ບາງຈຸດບາງບ່ອນ ສິ່ງທີ່ເກີດຂຶ້ນໃນເວລານີ້ ຊົ່ວໂມງນີ້. ຕັດພາບອີກເທື່ອໜຶ່ງ ມາບ້ານນີ້ກໍຕ້ອງເຂົ້າມາໃນຈຸດນີ້ເລີຍ ເນື່ອງຈາກວ່າຈຸດນີ້ນີ້ເປັນແຫຼ່ງນ້ຳ ນ້ຳບໍ່ແບບນີ້ເລີຍ ສຳຄັນຫຼັກໆເລີຍໃນໝູ່ບ້ານນີ້. ອັນນີ້ເປັນນ້ຳກິນຂອງເພິ່ນນະ. ສາລີຂັບມາລົດຈົນຮອດຈຸດນີ້ລະ. 1 ປີກ່ອນສາລີເຄີຍຖ່າຍໃນເຂດນີ້ນະ. ດຽວຕອນຄ່ຳໆນະ ຈະມີຄົນມາເອົານ້ຳມາໃສ່ ນ້ຳມາອາບຕ່າງໆນີ້ຫຼາຍເດ້ ໃນບໍລິເວນນີ້ນະ ແຫຼ່ງນ້ຳສຳຄັນ. ອັນນີ້ມີເອື້ອຍຄົນໜຶ່ງລົງມາແລ້ວນະ. ໂອ້ ເພິ່ນອາບນ້ຳຢູ່ເດ້. ນ້ອງເພິ່ນບໍ່ໄດ້ໃສ່ສົ້ງນະ ສາລີກໍຖ່າຍໄລຍະໃຫ້ເຫັນປະມານນີ້. ຈຸດນ້ຳທີ່ເພິ່ນເອົາໃນຈຸດນີ້ລະ. ຄ່ຳໆກວ່ານີ້ໜ້າຈະມີຄົນມາຫຼາຍເດ້. ນີ້ກໍອີກຈຸດໜຶ່ງ ແຫຼ່ງນ້ຳທີ່ຊາວບ້ານເພິ່ນເອົາເພິ່ນໃສ່ນະພີ່ນ້ອງນະ. ນີ້ເປັນແຫຼ່ງນ້ຳທີ່ໄຫຼມາຈາກອັນບໍ່ນ້ຳເລີຍ. ນີ້ເພິ່ນເອົາກັນໃນຈຸດນີ້ລະ. ເປັນແຫຼ່ງນ້ຳທີ່ເພິ່ນກິນ ສ່ວນຫຼາຍເພິ່ນກິນເພິ່ນໃສ່ເດ້ ຕົວນີ້ນະ. ນີ້ເປັນທໍ່ເຫຼັກເມື່ອກ່ອນນະ ເພິ່ນເອົາມາໃສ່ມາວາງໄວ້ໃນຈຸດນີ້ ກໍສາມາດໃຊ້ໄດ້. ປະມານນີ້ກ່ອນ. ນີ້ຄືເຂດທີ່ສາລີຖ່າຍ ກໍຄືເຂດເຊໂປນນະ ເຂດເຊໂປນທີ່ສາລີຖ່າຍ ແລະ ເກັບພາບ. ເອົາປະມານນີ້ກ່ອນ ໄວ້ເຈີກັນໃໝ່ໂອກາດໜ້າ ຄລິບໜ້າພີ່ນ້ອງ.